ໂດຍປະຕິບັດຕາມທິດທາງແຜນການວ່າດ້ວຍການປັບປຸງພື້ນຖານໂຄງລ່າງຂອງກົມກອງ ໃຫ້ສຳເລັດຕາມລະດັບຄາດໝາຍ ແລະ ແຜນການທີ່ໄດ້ກຳນົດໄວ້. ຕອນເຊົ້າວັນທີ 25 ກັນຍາ 2025 ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຈັດພິທີຕັ້ງເສົາເອກການກໍ່ສ້າງຫ້ອງການຫຼັງໃໝ່ ປກສ ແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ມີຄະນະກອງບັນຊາການ ປກສ ແຂວງ, ມີທ່ານ ບຸນຈອນ ແສງດາລາ ປະທານບໍລິສັດດາລາຈະເລີນກໍ່ສ້າງຂົວທາງເຄຫະສະຖານ ຈຳກັດຜູ້ດຽວ ທີ່ເປັນບໍລິສັດຮັບເໝົາກໍ່ສ້າງ, ຄະນະຮອງພະລາທິການ ປກສ ແຂວງ, ພາກສ່ວນກ່ຽວຂ້ອງ ແລະ ນາຍຕຳຫຼວດ ປກສ ແຂວງ ເຂົ້າຮ່ວມ. ໃນພິທີໄດ້ເອົາໝໍພອນມາເຮັດພິທີສູດມົງຄຸນ ເພື່ອເອົາເລີກເອົາໄຊຕາມຮີດຄອງປະເພນີ ເພື່ອເປັນສິລິມົງຄຸນໃຫ້ແກ່ການກໍ່ສ້າງຫ້ອງການຫຼັງໃໝ່. ພາຍຫຼັງສຳເລັດພິທີທາງສາສະໜາແລ້ວ, ຄະນະປະທານ ແລະ ບັນດາແຂກຈາກພາກສ່ວນທີ່ກ່ຽວຂ້ອງກໍໄດ້ພ້ອມກັນລົງມືຕັ້ງເສົາເອກ, ຕີຄ້ອງເກົ້າບາດ ແລະ ຕັດລິບບິນເປີດໂຄງການ ເພື່ອດຳເນີນການກໍ່ສ້າງຫ້ອງການຫຼັງໃໝ່ຂອງກອງບັນຊາການ ປກສ ແຂວງບໍລິຄຳໄຊ ຢ່າງເປັນທາງການ. ການກໍ່ສ້າງຫ້ອງການຫຼັງໃໝ່ຂອງກອງບັນຊາການ ປກສ ແຂວງບໍລິຄຳໄຊ ເປັນອາຄານຖາວອນສາມຊັ້ນ ໃນຮູບແບບອັກສອນຢູ ມີຂະໜາດກວ້າງ 12 ແມັດ, ຍາວ 73.5 ແມັດ. ພາຍຫຼັງກໍ່ສ້າງສຳເລັດ ຈະປະກອບດ້ວຍເຄື່ອງສຽງ, ໝໍ້ແປງໄຟຟ້າ ແລະ ເຄື່ອງໃຊ້ໄຟຟ້າຄົບຊຸດ, ລວມມູນຄ່າການກໍ່ສ້າງຈຳນວນ 74 ຕື້ກວ່າກີບ, ເຊິ່ງໄດ້ຮັບງົບປະມານໃນການກໍ່ສ້າງທັງໝົດຈາກກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ, ໂດຍຈະໃຊ້ເວລາໃນການກໍ່ສ້າງ 3 ປີ ໃຫ້ສຳເລັດ 100 ສ່ວນຮ້ອຍ.